ຈາກທີ່ເຄີຍເຮັດໃຊ້ແຕ່ໃນຄອບຄົວ, ລອງຜະລິດຂາຍໄດ້ເງິນຫຼາຍຮ້ອຍລ້ານຍອນ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ຫຼາຍໆຄົນຄົງໄດ້ໃຊ້ ແລະ ຮູ້ວ່າ ບ້ານເຮົາແມ່ນມີພື້ນຖານການຍັດໝອນ, ບ່ອນນອນ ເພື່ອໃຊ້ເອງມາແຕ່ໃດໆແລ້ວ. ເຊິ່ງເມື່ອກ່ອນປະຊາຊົນແມ່ນປູກຝ້າຍ ອາໄສເອົາໃຍມາຍັດໝອນໃຫ້ນຸ້ມໃຊ້ສະບາຍ, ແຕ່ພຽງເຮັດເພື່ອໃຊ້ເອງໃນຄອບຄົວ ຫຼື ແບ່ງປັນໃຫ້ຄົນໃກ້ຊິດເທົ່ານັ້ນ. ແຕ່ທຸກວັນນີ້ ຊາວບ້ານທີ່ມີມູນເຊື້ອໄດ້ຫັນມາເປັນທຸລະກິດ, ເຫັນວ່າສາມາດມີລາຍຮັບໃນລະດັບທີ່ໜ້າພໍໃຈ. ສື່ມວນຊົນຈາກແຂວງຫົວພັນໃຫ້ຮູ້ວ່າ ທ່ານ ວົງແສງ ປະຊາຊົນຢູ່ບ້ານຫ້ວຍກູ້ ເມືອງແອດ ແຂວງຫົວພັນ ໄດ້ລາຍງານໃນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງແອດ ເມື່ອບໍ່ດົນມານີ້ ກ່ຽວກັບການຜະລິດເສື່ອນອນ, ໝອນ ແລະ ຜ້ານັ່ງ. ເຊິ່ງຜະລິດຕະພັນເຫຼົ່ານີ້ ຄອບຄົວຂອງຕົນບໍ່ພຽງແຕ່ສ້າງລາຍຮັບ, ແຕ່ຍັງຮັກສາ ແລະ ເຜີຍແຜ່ມໍລະດົກທາງວັດທະນະທຳທີ່ສຳຄັນຂອງເມືອງ ກໍຄືຂອງແຂວງ ໃຫ້ສັງຄົມໄດ້ຊົມໃຊ້ນຳ. ຄອບຄົວຂອງທ່ານ ວົງແສງ ມີສະມາຊິກທັງໝົດຫົກຄົນ, ໃນນັ້ນມີເພດຍິງສີ່ຄົນ ແລະ ມີແຮງງານຕົ້ນຕໍພຽງສາມຄົນ. ການຜະລິດຫັດຖະກຳທ້ອງຖິ່ນຈຳພວກເສື່ອນອນ, ໝອນ ແລະ ຜ້ານັ່ງ ແມ່ນສ່ວນໜຶ່ງຂອງຊີວິດປະຈຳວັນຂອງຊົນເຜົ່າໄທດຳ, ເຊິ່ງສືບທອດກັນມາຫຼາຍຊົ່ວອາຍຸຄົນ. ປີ 2010 ຄືນຫຼັງ, ຄອບຄົວຂອງທ່ານ ວົງແສງ ແມ່ນຜະລິດສິ່ງຂອງເຫຼົ່ານີ້ພຽງເພື່ອການນຳໃຊ້ພາຍໃນຄອບຄົວ. ການຜະລິດໃນເວລານັ້ນບໍ່ໄດ້ເບິ່ງເປັນໂອກາດທາງທຸລະກິດ, ແຕ່ເປັນພຽງການສືບທອດວັດທະນະທຳ ແລະ ຮັບໃຊ້ຄວາມຕ້ອງການພື້ນຖານເທົ່ານັ້ນ. ການຜະລິດກໍໃຊ້ວິທີການຜະລິດແບບດັ້ງເດີມ, ເຊິ່ງໃຊ້ເວລາຫຼາຍ. ນັບແຕ່ປີ 2010 ຄອບຄົວຂອງທ່ານ ວົງແສງເອງ ສັງເກດເຫັນການເພີ່ມຂຶ້ນຂອງຄວາມສົນໃຈໃນຜະລິດຕະພັນຫັດຖະກຳພື້ນເມືອງຫຼາຍຂຶ້ນ, ຈຶ່ງມາປຶກສາກັບສະມາຊິກໃນຄອບຄົວ ແລ້ວຕັດສິນໃຈລົງມືເຮັດ. ໂດຍໃນເບື້ອງຕົ້ນ, ວັດຖຸດິບແມ່ນນຳເຂົ້າຈາກ ສສ ຫວຽດນາມ. ຂະບວນການຜະລິດຍັງຄົງອາໄສແຮງງານຈາກສະມາຊິກຄອບຄົວເປັນຫຼັກ, ເພື່ອເປັນການຮັກສາສາຍພົວພັນຄອບຄົວ ແລະ ຄວບຄຸມຄຸນນະພາບຂອງຜະລິດຕະພັນບໍ່ໃຫ້ຜິດພ້ຽນໄປຈາກບົດຮຽນຄວາມຮູ້ທີ່ສືບທອດກັນມາ. ແນວໃດກໍຕາມ, ທ່ານ ວົງແສງ ກ່າວວ່າ ການເລີ່ມຕົ້ນທຸລະກິດນີ້ບໍ່ແມ່ນເລື່ອງງ່າຍ. ຄອບຄົວຕ້ອງປະເຊີນກັບຄວາມທ້າທາຍຫຼາຍຢ່າງ, ລວມທັງການຄົມມະນາຄົມທີ່ຫຍຸ້ງຍາກ, ວັດຖຸດິບທີ່ນຳເຂົ້າ ແລະ ອື່ນໆ. ໃນເບື້ອງຕົ້ນ, ໃຊ້ພຽງລົດຮຸນໄດຂະໜາດນ້ອຍ ເພື່ອຂົນສົ່ງຜະລິດຕະພັນຂອງຕົນໄປຂາຍຢູ່ຕ່າງເມືອງ ແລະ ແຂວງໃກ້ຄຽງ, ເຊິ່ງບັນຈຸໄດ້ໜ້ອຍ ແຕ່ໄລຍະທາງໄກ. ນອກຈາກນັ້ນ, ການຊອກຫາຕະຫຼາດສຳລັບຜະລິດຕະພັນຫັດຖະກຳພື້ນເມືອງ ຍັງຮຽກຮ້ອງໃຫ້ມີຄວາມພະຍາຍາມ ແລະ ຄວາມອົດທົນສູງ, ເພາະເຄື່ອງນຳເຂົ້າກໍຫຼາຍ, ພ້ອມທັງຕ້ອງໄດ້ສ້າງເຄືອຂ່າຍລູກຄ້າ ແລະ ສ້າງສາຍພົວພັນກັບຜູ້ຂາຍຍ່ອຍໃນເຂດຕ່າງໆ. ແຕ່ດ້ວຍຄຸນນະພາບຂອງຜະລິດຕະພັນ ແລະ ຄວາມມຸ່ງໝັ້ນທີ່ບໍ່ຢຸດຢັ້ງ, ທຸລະກິດຂອງຕົນຄ່ອຍໆເຕີບໃຫຍ່. ການຈຳໜ່າຍແມ່ນເນັ້ນໄປທີ່ການຂາຍສົ່ງໄປຍັງຕ່າງເມືອງ ແລະ ຕ່າງແຂວງ. ນັ້ນສາມາດຊ່ວຍໃຫ້ຕົນຂາຍໄດ້ໃນປະລິມານທີ່ຫຼາຍຂຶ້ນ. ສຳລັບໃນປີ 2023 ຫາ 2024 ໄດ້ຂະຫຍາຍການຜະລິດຫຼາຍຂຶ້ນ ແລະ ໄດ້ຈ້າງແຮງງານຈາກພາຍນອກເຂົ້າມາຊ່ວຍ, ເຊິ່ງບໍ່ພຽງແຕ່ຊ່ວຍເພີ່ມກຳລັງການຜະລິດ, ແຕ່ຍັງເປັນການສ້າງວຽກເຮັດງານທຳໃຫ້ແກ່ຊຸມຊົນນຳອີກ. ປັດຈຸບັນ, ຄອບຄົວຂອງຕົນສາມາດສ້າງລາຍຮັບຈາກການຜະລິດເສື່ອນອນ, ໝອນ ແລະ ຜ້ານັ່ງ ໄດ້ 1.7 ຕື້ກີບຕໍ່ປີ, ເມື່ອຫັກຕົ້ນທຶນ ແລະ ຄ່າແຮງງານອອກແລ້ວ, ກຳໄລ 400 ລ້ານກວ່າກີບ. ຖ້າແບ່ງໃຫ້ສະມາຊິກໃນຄອບຄົວ ມີລາຍຮັບສະເລ່ຍຕໍ່ຄົນເຖິງ 70 ລ້ານກວ່າກີບຕໍ່ຄົນຕໍ່ປີ. ຈາກຄວາມສຳເລັດດັ່ງກ່າວ ໄດ້ປ່ຽນແປງຊີວິດການເປັນຢູ່ຢ່າງເຫັນໄດ້ຊັດເຈນ, ຈາກການເປັນຄອບຄົວທີ່ດຳລົງຊີວິດຢູ່ໃນຄອບຄົວທຸກຍາກໃນເມື່ອກ່ອນ, ໄດ້ກາຍເປັນຕົວຢ່າງຂອງຄວາມສຳເລັດ ແລະ ການພັດທະນາ, ຖືກຍົກໃຫ້ເປັນຄອບຄົວຕົວແບບ. ປັດຈຸບັນ, ຄອບຄົວມີດິນສອງຕອນ, ເຮືອນຖາວອນໜຶ່ງຫຼັງ, ມີລົດຮັບໃຊ້ວຽກທີ່ຈຳເປັນ, ງົວ 14 ໂຕ ແລະ ເຄື່ອງໃຊ້ໃນເຮືອນຄົບຊຸດ. ນອກຈາກນັ້ນ, ຍັງມີເງິນແຫ່ໄວ້ສຳລັບການດູແລສຸຂະພາບ, ເຄື່ອງນຸ່ງຫົ່ມ ແລະ ເປັນທຶນການສຶກສາຂອງລູກຫຼານ, ເຊິ່ງເປັນສິ່ງທີ່ສຳຄັນສຳລັບຄຸນນະພາບຊີວິດທີ່ທຸກຄົນປາດຖະໜາແລ້ວ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາໃສໆ ແວວຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ. ຫ່ວງໃຍທຸກເວລາ.